ກະທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ມື້ນີ້ມາພົບມາພໍ້ກັນໃນຊ່ອງທ່ານບ່າວຜູ້ໄທຄືເກົ່າພີ່ນ້ອງເອີຍ. ມື້ນີ້ກະເປັນວັນຢຸດເນາະທຸກຄົນ, ມາທຳຄວາມສະອາດຫ້ອງກ່ອນທຸກຄົນເດີ. ກວາດຫ້ອງ ກວາດຫ້ອງແລ້ວກໍໄປຕາກເສື້ອຜ້າທຸກຄົນເດີ. ເພາະວ່າຕ້ອງມີຄອບມີຄົວ ແລ້ວກໍຕ້ອງເຮັດທຸກຄົນ, ຖ້າບໍ່ເຮັດກໍບໍ່ໄດ້ເນາະທຸກຄົນ. ໄປເບິ່ງກັນເລີຍ ເຮົາເຮັດຫຍັງ.ເອົາ ບັດນີ້ກວາດຫ້ອງແລ້ວ ແລ້ວກໍໄປນັ້ນເດີບັດນີ້. ກວາດຫ້ອງແລ້ວກໍໄປຕາກເຄື່ອງກ່ອນ ໄປຕາກເຄື່ອງກ່ອນທຸກຄົນ. ໄປ ໄປນຳກັນ ໄປເລີຍ. ຕອນນີ້ກໍມາເອົາລູກໃໝ່ກ່ອນ ຕາກເຄື່ອງກ່ອນ ຝົນຊິຕົກແລ້ວ. ເອົາມັນຄືກັບນີ້ນະ ເພາະວ່າຖ້າຕອນນີ້ມັນກໍຝົນຕົກ. ຮຽບຮ້ອຍກ່ອນ ຜົນງານ ກວາດຫ້ອງກໍກວາດໄດ້ລະ ຕາກໂສ້ງເສື້ອກໍຕາກແລ້ວແລ້ວທຸກຄົນ. ຕອນນີ້ກໍເບິດວຽກນອນທຸກຄົນເອີຍ. ເຫຼືອແຕ່ລ້າງຖ້ວຍທຸກຄົນເອີຍ. ນີ້ລະຊີວິດມີເມຍ ກໍບໍ່ມີເມຍກໍຕ້ອງໄດ້ເຮັດຢູ່ແລ້ວທຸກຄົນເອີຍ ເລື່ອງແນວນີ້. ເພາະວ່າເຮົາກໍບໍ່ຢາກເອົາປຽບນະ ບໍ່ຢາກເອົາປຽບໄອ້ເມຍປານໃດນະທຸກຄົນເອີຍ ກໍເລີຍເຮັດນຳເພິ່ນເນາະທຸກຄົນ. ເອົາ ທຸກຄົນເອີຍ ສຳລັບຄລິບນີ້ກໍ ໃຜທີ່ເຂົ້າມາເຫັນຄລິບນີ້ກໍຢ່າລືມກົດຕິດຕາມ ກົດໄລ ເພື່ອເປັນກຳລັງໃຈໃຫ້ທ່ານບ່າວຜູ້ໄທ ເຮັດຄວາມຝັນໃຫ້ສຳເລັດເນາະທຸກຄົນເນາະ. ຄວາມຝັນຂອງທ່ານບ່າວຜູ້ໄທກໍຄືນີ້ລະທຸກຄົນ ເຮັດຢູທູບນີ້ລະທຸກຄົນ. ຢາກເປັນຢູທູບເບີຕ້ອງລົງມືເຮັດທຸກຄົນເອີຍ. ແນວໃດກໍສູ້ຕໍ່ໄປເນາະທຸກຄົນ. ຕອນນີ້ກໍຝົນຊິຕົກແລ້ວທຸກຄົນ ດຽວເຮົາພາໄປເບິ່ງບັນຍາກາດຝົນຊິຕົກເນາະທຸກຄົນເນາະ. ຢູ່ດາດຟ້າພຸ້ນລະທຸກຄົນ ໄປ ໄປເບິ່ງນຳກັນ. ໂອ້ໂຫ ນີ້ລະ ນີ້ກໍເປັນບ້ານເຮືອນເພິ່ນທຸກຄົນ. ຝົນຊິຕົກແລ້ວທຸກຄົນເອີຍ. ຮັລໂຫຼ ນີ້ລະທຸກຄົນ ຝົນກໍຊິຕົກແລ້ວ. ມັນເປັນ ບ່ອນເຮົາຢູ່ນີ້ກໍຕຶກສອງຊັ້ນທຸກຄົນເອີຍ. ນີ້ລະ ບ່ອນທ່ານບ່າວຜູ້ໄທຢູ່ທຸກຄົນເອີຍ. ນີ້ກໍເປັນເຮືອນຂອງຫົວໜ້ານະທຸກຄົນ ໃຫ້ເຮົາຢູ່. ເຮົາກໍຢູ່ນີ້ລະ ດາດຟ້າມັນຊິນັ້ນນະທຸກຄົນເອີຍ. ດຽວເຮົາພາເບິ່ງຮອບໆ ນີ້ທຸກຄົນ ເຫັນບໍ່ ເຮືອນຫຼັງນະທຸກຄົນ ເປັນວິນລາຂອງເຂົາເຈົ້າ. ງາມທຸກຄົນເອີຍ ປາຫຼາຍເລີຍທຸກຄົນເອີຍ ຢູ່ລຸ່ມນີ້ ປາໂຄດຫຼາຍນະ ບ່ອນສວນເຂົາເຈົ້າ ສວນເຂົາເຈົ້າ. ນົກກໍຫຼາຍທຸກຄົນເອີຍ ງູກໍຫຼາຍແຖວນີ້ ເຫັນບໍ່ທຸກຄົນ ແປະ ບາງເທື່ອຊິ ບາງມື້ຖ້າວ່າເຮົາຢຸດ ເຮົາຊິພາທຸກຄົນໄປຫາຜັກແປະເດ້ທຸກຄົນເອີຍ ໄປຫາຜັກແປະມາໜຶ້ງກິນທຸກຄົນເອີຍ ອາຫານບ້ານເຮົາ. ທຸກຄົນ ສວຍງາມແຮງ. ເຮົາກໍຈະຈ່ອຍໆແດ່ນະທຸກຄົນເນາະ ເພາະວ່າເປັນນ້ອງເຮົາກິນເຂົ້າບໍ່ຫຼາຍມາ ອາຫານກໍດີຢູ່ເດ້ທຸກຄົນເດ້ ແຕ່ເຮົາຄົນຈ່ອຍຢູ່ແລ້ວທຸກຄົນເອີຍ. ສຳລັບຄລິບນີ້ກໍຝາກໄວ້ສ່ຳນີ້ເນາະທຸກຄົນເນາະ ຄລິບໜ້າພໍ້ກັນໃໝ່ເດີທຸກຄົນເດີ. ຢ່າລືມກົດຕິດຕາມໃຫ້ທ່ານບ່າວຜູ້ໄທ ເພື່ອເປັນກຳລັງໃຈໃຫ້ທ່ານບ່າວຜູ້ໄທເນາະ ເຮັດຄວາມຝັນໃຫ້ສຳເລັດເນາະ ເປັນຢູທູບເບີເນາະທຸກຄົນເນາະ. ບາຍບາຍທຸກຄົນ.